ອງສົມຄິດເນາະ ບໍ່ຕ້ອງໄປຖືສາລາວເດີນະ. ຄຳເວົ້າຂອງລາວອາດຈະຫຍາບຄາຍ ເພາະວ່າລາວເປັນຜູ້ເຖົ້າກາຍພັນທີ່ຢູ່ໃນຍຸກໂບລານເນາະ. ລາວເວົ້າວ່າ ຮວກໄທນັ້ນມັນຄືລາວລ້ານຊ້າງອັນດຽວກັນກັບລາວ ແຕ່ໄທມາຍຶດເປັນຫົວເມືອງຂຶ້ນຂອງໄທ ເພາະລາວຂັດແຍ່ງກັບໄທຈຶ່ງເຂົ້າມາຍຶດນະ. ໃນເລື່ອງນີ້ແມ່ນເນາະ ລາວເຄີຍຕົກເປັນຫົວເມືອງຂຶ້ນຂອງລາຊະອານາຈັກໄທ ນະ ສະໄໝນັ້ນ ແຕ່ບໍ່ແມ່ນການຍຶດຄອງແບບຢູ່ໃນຍຸກທີ່ລ່າອານານິຄົມນະ. ລາວຕົກເປັນຫົວເມືອງຂຶ້ນຂອງໄທ ແຕ່ວ່າຢູ່ໃນແບບເຊີງລັກສະນະຄວາມສຳພັນລັດໂບລານສະໄໝແຕ່ກີ້ນະ ຊຶ່ງກັນກໍຄືແບບວ່າເປັນພູມິພາກໜຶ່ງຂອງປະເທດໄທນັ້ນເອງນະ. ແລະກະລາວຫັ້ນນະ ເຄີຍ ຖ້າມີຫຼາຍຄົນຫັ້ນຢູ່ໃນຍຸກນັ້ນ ເຂົາຈະເອີ້ນວ່າ ເຄີຍເປັນລາຊະອານາຈັກໜຶ່ງຂອງໄທນັ້ນແຫຼະນະ. ນະ ຊ່ວງນັ້ນກໍຄືຊ່ວງທີ່ລາວລ້ານຊ້າງອ່ອນແອ ຫຼືວ່າໃນຂະນະທີ່ເຂົາຍາດແຍ່ງອຳນາດການປົກຄອງກັນຢູ່ໃນລາຊະອານາຈັກລາວລ້ານຊ້າງນະ ກະສັດຫັ້ນ ເຈົ້າສຸພານຸວົງ ຍຸກເຈົ້າສຸພານຸວົງນະ ມີການຂັດແຍ່ງກັນພາຍໃນເລື່ອງອຳນາດການປົກຄອງນີ້ແຫຼະນະ ຢູ່ໃນຍຸກນັ້ນນະ ທີ່ລາວຫັ້ນຕົກເປັນຫົວເມືອງຂຶ້ນຂອງທາງຝັ່ງໄທນະ. ລາວເຖິງຂັ້ນວ່າມີການແຕກແຍກກັນນະ ຊ່ວງນັ້ນແຫຼະນະ.